ສະບາຍດີທຸກທ່ານເນາະ, ມື້ນີ້ຂ້າພະເຈົ້າຊິມາອັດຄລິບເນາະ ສອນໃນການສ້າງສາລະບານໂອໂຕ້ ເຊິ່ງຫຼາຍທ່ານອາດຈະຮູ້ແລ້ວ ແຕ່ຍັງບາງທ່ານອາດຍັງບໍ່ທັນຮູ້ ແລະ ເຂົ້າໃຈເນາະ. ເຊິ່ງມື້ນີ້ຂ້າພະເຈົ້າຊິມາສອນເນາະ ໃນການສ້າງ ເຊິ່ງເຮົາໄປເລີ່ມກັນເລີຍເນາະ. ເຊິ່ງກ່ອນອື່ນເຮົາຕ້ອງມີຂໍ້ມູນເນາະ, ຕົວຢ່າງຂໍ້ມູນຂ້າພະເຈົ້າສ້າງຂຶ້ນມາເນາະ, ເຊິ່ງເນື້ອໃນມັນກະບໍ່ກ່ຽວຫຍັງປານໃດເນາະ, ບໍ່ຕ້ອງໄປສົນໃຈເນາະ, ສົນໃຈແຕ່ວິທີໃນການເຮັດເນາະ. ເຊິ່ງນີ້ແມ່ນຂໍ້ມູນເນາະ, ເຊິ່ງເປັນຂໍ້ມູນຂອງຂ້າພະເຈົ້າມີເນາະ, ເຊິ່ງທຸກທ່ານກໍຕ້ອງມີຂໍ້ມູນກ່ອນເນາະ. ນີ້ເນາະ ເປັນບັນດາຂໍ້ມູນທີ່ວ່າເຮົາໃນການຂຽນບົດບໍເນາະ, ຕ້ອງມີຂໍ້ມູນທັງໝົດ. ຫຼັງຈາກຮຽບຮ້ອຍແລ້ວເນາະ ແລ້ວຍັງສາລະບານ ບາດນີ້ ໂອເຄ ເຮົາມາເລີ່ມກັນເລີຍເນາະ. ເຊິ່ງກ່ອນອື່ນໝົດ ມີຫົວຂໍ້ໝົດແລ້ວເນາະ, ເນື້ອໃນຄົບຖ້ວນແລ້ວ, ແລ້ວໃຫ້ທຸກທ່ານເຂົ້າມາທີ່ຂໍ້ນີ້ເນາະ chapter 1 ເນາະ, ໃຫ້ທ່ານ select ເອົາເນາະ, ແລ້ວໄປທີ່ heading 1 ເນາະ, ເຊິ່ງຫົວຂໍ້ມານີ້ເນາະ, ທ່ານຕິກເຂົ້າໄປເນາະ, ເຊິ່ງຢາກຕິກເຂົ້າໄປແລ້ວເນາະ, ສາມາດແປງຄືນກໍໄດ້ໃຫ້ມັນງາມເນາະ, ຫຼືແປງຢູ່ນີ້ກໍໄດ້ເນາະ, ຄລິກຂວາໃສ່ modify ນີ້ກໍໄດ້ເນາະ. ສາມາດແປງຢູ່ນີ້ກໍໄດ້, ສາມາດປ່ຽນຈັ່ງໃດ ຟອນບໍ່ ເທົ່າໃດເນາະ, ໂຕເຂັ້ມສາມາດປ່ຽນໄດ້ເນາະ, ຢູ່ center ສີມັນ background ກະໂຕເຂັ້ມບໍ່ແນ່ເນາະ, ແລ້ວກະກົດໂອເຄໄປ ນີ້ ຫຼືປ່ຽນຢູ່ນີ້ກໍໄດ້ເນາະ, ແລ້ວຕາມແຕ່ທຸກທ່ານເນາະ. ຕໍ່ມາ ແລ້ວກະ select ແຕ່ລະຫົວຂໍ້ໄປເນາະ, select ກໍໄປທີ່ header 1 ຄືເກົ່າ ຫຼື header 2 ກໍໄດ້ header 2 ກໍໄດ້ header 2 ແຕ່ເຂົາເຈົ້າປ່ຽນນີ້ກໍໄດ້ເນາະ, ເອົາໄວ້ຄືກັນ ກໍປ່ຽນຕາມທີ່ເຮົາກຳນົດ. ຫຼັງຈາກປ່ຽນແລ້ວ ຂໍ້ຕໍ່ໄປເນາະ, ເຮົາຕ້ອງຮູ້ວ່າຂໍ້ໃດເປັນຂໍ້ໃຫຍ່ ຂໍ້ນ້ອຍເນາະ, ຂໍ້ຍ່ອຍມັນອີກ. ເຮົາກໍ header 2 header 3 ລົງມາເນາະ, header 3 ແມ່ນຂໍ້ທີ 1.1.1 ຂີດໜ້າເຂົ້າໄປ ປ່ຽນຟອນມັນເນາະ ຄືເກົ່າ. ແລ້ວ 1.1.2 ກໍ select ໃສ່ header 3 ເນາະ, ຕ້ອງຈື່ເອົາໄວ້ເນາະ, ແຕ່ລະຂໍ້ນ້ອຍ ຂໍ້ນ້ອຍແມ່ນໜຶ່ງ ໃສ່ header 3 ຕໍ່ໄປເນາະ, ຂໍ້ນ້ອຍອີກເນາະ ກໍຄືເກົ່າ header 3 ປ່ຽນໄປໝົດ ສີພ້ອມ. 1.4 ກໍຄືກັນ header 3 ທຸກທ່ານຕ້ອງຈື່ເນາະ, ປ່ຽນຟອນມັນ background ສີດຳ ເດີນລົງມາ ຂໍ້ໃຫຍ່ ຂໍ້ໃຫຍ່ທຸກທ່ານຢ່າລືມຕ້ອງ header 2 ເນາະ, header 2 ສີມັນເນາະ, ແລ້ວຂໍ້ນ້ອຍອີກ ຂໍ້ຍ່ອຍອີກເນາະ header 3 ທີ່ເຮົາໃສ່ເນາະ header 3 ທຸກທ່ານໃສ່ໄປກ່ອນກໍໄດ້ເນາະ ຫຼືເຮົາຈະແປງຕາມຫຼັງກໍໄດ້ເນາະ. ນີ້ ສອງ ໄປເນາະ, ແລ້ວມາໜ້ານີ້ ຂໍ້ໃຫຍ່ເນາະ ຕ້ອງ header 1 ຫົວຂໍ້ໃຫຍ່ຂອງເຮົາ header 1 header 1 ແລ້ວ ແລ້ວຂໍ້ຍ່ອຍອີກ header 2 ແມ່ນບໍ່ທຸກທ່ານ? ເຮົາສາມາດປ່ຽນ ຫຼືຢາກໃຫ້ມັນງາມຕອນເຮົາເຮັດໄປພ້ອມເລີຍກໍໄດ້ເນາະ. ນີ້ ສີເຂັ້ມບໍ່ ຫຼືຟອນຂະໜາດກຳນົດ ເຮົາໄປກຳນົດແປງຕາມຫຼັງກໍໄດ້ເນາະ. ແລ້ວຂໍ້ຍ່ອຍມັນອີກເນາະ header 3 ທຸກທ່ານເນາະ, ໃສ່ header 3 ເນາະ, ຟອນກໍຟອນງາມໆ ສາມາດເລືອກຕາມໃຈເນາະ. ແລ້ວ 2.1.2 ກໍຢ່າລືມເປັນເຮເດີ 3 ປ່ຽນຟອນງາມໆກໍໄດ້ຕາມທີ່ເຮົາມັກ ສີຫຍັງກໍສີ ປ່ຽນຕື່ມໃສ່ໝົດເລີຍເນາະ. ເຊິ່ງມັນຈະງ່າຍເນາະ ໃນການສາລະບານໂອໂຕ້ເນາະ ເຊິ່ງບໍ່ຖ້າມາພິມເນາະ ບໍ່ຖ້າມາພິມ ໝາຍຈ້ຳ ໝາຍຫຍັງ ໝາຍເລກໜ້າເລກນີ້ ເບິ່ງໜ້າເທົ່າໃດເທົ່າໃດນະ ມັນຈະສັບສົນໃຫ້ເຮົານະ. ຂໍ້ໃຫຍ່ ຂໍ້ 2.2 ເຮເດີ 2 ຂໍ້ໃຫຍ່ເຮົາ ສີດຳ. ເຊິ່ງເນື້ອໃນທຸກທ່ານບໍ່ຕ້ອງສົນໃຈເນາະ ສົນໃຈແຕ່ວິທີໃນການເຮັດເນາະ. ເຊິ່ງເນື້ອໃນຂ້າພະເຈົ້າກໍເຮັດມົ້ວ ເຮັດມົ້ວເນາະ ເອົາຈັກຖືກແລ້ວຈັບໃສ່ ຈັບໃສ່ເນາະ ເພື່ອໃຫ້ບັນດາທ່ານມີເນື້ອໃນຢູ່ແລ້ວເນາະ. ເບິ່ງເອົາເວັບວິທີມັນ ຫຼັງຈາກທີ່ໄດ້ຄ່າມາແລ້ວ ຕັ້ງຄ່າຕາມເຮັດຄືກັນເນາະ ແຕ່ຕ້ອງຈື່ວ່າໂຕໃດມັນຂໍ້ໃຫຍ່ຂໍ້ນ້ອຍ ນີ້ມັນຂໍ້ໃຫຍ່ເນາະ ແລ້ວຂໍ້ນ້ອຍຍ່ອຍອີກ ເຮເດີ 3 ທຸກທ່ານເນາະ ຢ່າລືມ ຕ້ອງໃຫ້ຈື່ໄດ້ໃນການສ້າງ ຂໍ້ໃດເປັນຂໍ້ໃຫຍ່ ຂໍ້ໃດເປັນຂໍ້ນ້ອຍເນາະ ນີ້ຂໍ້ນ້ອຍ ເຮົາຕ້ອງເຮເດີ 3 ເຮເດີ 4 ເຮເດີ 1 ເຮເດີ 2 ເຮເດີ 3 ເຮເດີ 4 ທຸກທ່ານຕ້ອງເຂົ້າໃຈເນາະ. ເຮເດີ 1 ແມ່ນຫົວຂໍ້ທີ່ໃຫຍ່ເນາະ ເຮເດີ 2 ເຮດດິ້ງ 2 ເນາະ ກໍຮອງລົງມາເນາະ ຂະໜາດກາງ ຫຼືຈັ່ງໃດເນາະ. ເຮດດິ້ງ 3 ກໍຂໍ້ເນາະ 1.1.1 ເນາະ ເຮເດີ 4 ກໍ 1.1.1 ອີກເນາະ. ຫຼັງຈາກທີ່ເຮັດແລ້ວ ເຮົາຊິເລືອກເອົາໝົດທຸກຂໍ້ແລ້ວ ບາດນີ້ມາຂັ້ນຕອນການສ້າງສາລະບານ ອັນນີ້ເນາະ ທຸກທ່ານເລືອກໝົດແລ້ວ ເຊິ່ງຂ້າພະເຈົ້າຈະສ້າງຢູ່ໃນໜ້ານີ້ເລີຍ ເອັນເຕີໄປເນາະ ເຊິ່ງຂ້າພະເຈົ້າຈະສ້າງຢູ່ໃນໜ້ານີ້ ອັນນີ້ກໍໄດ້ ເອັນເຕີໄປແລ້ວກໍໄດ້ ແລ້ວໃຫ້ທຸກທ່ານເຂົ້າທີ່ ຣີເຟີເຣັນເນາະ ເຂົ້າໄປທີ່ນີ້ ຣີເຟີເຣັນ ຄລິກເຂົ້າໄປເລີຍ ແລ້ວເຂົ້າມາທີ່ Table of Content Table of Content ຕິກລູກສອນໃສ່ເນາະ ຈະມີໃຫ້ເລືອກສາມອັນເນາະ Automatic Table 1 ເນາະ Table 2 ແລ້ວກະຢູ່ໃນໂໝດປົກກະຕິເນາະ ເຊິ່ງທ່ານສາມາດເລືອກໄດ້ຕາມໃຈເນາະ ເຊິ່ງຂໍ້ທີ 1 ບໍ ຫຼືວ່າຂໍ້ທີ 2 Table 2 ກໍໄດ້ເນາະ ເຊິ່ງຂ້າພະເຈົ້າຈະໃສ່ເບິ່ງ Automatic Table 2 ເນາະ ເຊິ່ງຂ້າພະເຈົ້າຈະໃສ່ເບິ່ງ ທ່ານກໍກົດເຂົ້າໄປເລີຍ ຄລິກເຂົ້າໄປເລີຍ ມັນຈະຢູ່ເທິງນີ້ ເຫັນບໍ່ບັນດາທ່ານ ອອກມາແລ້ວແມ່ນບໍ່? ນີ້ມັນງ່າຍສ່ຳໃດບັນດາທ່ານ ເຮົາສາມາດປ່ຽນບໍ່ຫຍັງ ກໍສາມາດປ່ຽນຟອນໄດ້ ກໍສາມາດຊີເລັກເອົາ ເຮົາສາມາດປັບແຕ່ງໄດ້ ຄວາມກວ້າງ ຄວາມຫ່າງ ຟອນເທົ່າໃດ ມັນຟອນແນວໃດເນາະ ທ່ານສາມາດປ່ຽນໄດ້ 12 ບໍ່ ກໍຫາຕາມທີ່ເຮົາກຳນົດໄດ້ນະ ເຂັ້ມບໍ່ ຫຼືບໍ່ເຂັ້ມເນາະ ນີ້ ມັນກໍງ່າຍ ໂຕເຂັ້ມບໍ່ ສີດຳ ສີແດງ ມັນງ່າຍ ທຸກທ່ານໃສ່ສາລະບານໂອໂຕ້ ບໍ່ຕ້ອງຖ້າມາເດ້ ມັນກໍງ່າຍ ມາຮັກຈັດໜ້າໃຫ້ເອງເນາະ. ເຮົາມາເບິ່ງ Chapter 2 ຢູ່ໃນໜ້າທີ 2 ໝົດແມ່ນບໍ່? ເຮົາກໍເດີນລົງມາເບິ່ງເນາະ ທຸກຂໍ້ ມັນມີແຕ່ສອງໜ້າເຈ້ຍເດ້ ແຕ່ສອງ ໜຶ່ງ ສອງ ເຊິ່ງເຮົາຈະເອັນເຕີໄດ້ກໍໄດ້ ເຮົາຈະບໍ່ນັບໜ້າສາລະບານ ໜ້າຕ່າງຫາກເນາະ ເດ້ ເປັນໜ້າໃໝ່ໄດ້ກໍໄດ້ ໜ້ານີ້ສາລະບານ ມີແຕ່ສອງໜ້າເນາະ ທັງໝົດມີສອງໃບ ສາມໃບ ແບັກກຣາວ ເດ້ ໃນເມື່ອ